ຊິເລົ່າໃຫ້ຟັງເນາະ ເພາະວ່າຢູ່ປ່າແຫ່ງນີ້ມີຄົນຕາຍ. ບໍ່ຕ້ອງຢ້ານນະ. ໂອ້ ໂອ້ໂຫ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ເອົາ ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ ແລະ ໃຫ້ກຳລັງໃຈແກ່ບ່າວເຕີມນະ. ແຕ່ສຳລັບຄລິບນີ້ກໍເປັນຄລິບທີ່ເຮົາຢາກເດີນທາງກັບບ້ານເມືອເຮືອນນະ. ອັນນີ້ຈະເປັນບັນຍາກາດຢູ່ທີ່ຫ້ວຍຕັງກືນະທຸກຄົນ. ຫ້ວຍນີ້ກໍຢູ່ເທິງຫັ້ນກໍຈະເປັນແຄມຂອງພວກເຮົານະ ທີ່ເຮົາເຮັດ ທີ່ພີ່ນ້ອງໄດ້ເຫັນນະ. ແຕ່ຢູ່ເທິງຫັ້ນບໍ່ຄ່ອຍມີນ້ຳປານໃດນະທຸກຄົນ, ແຕ່ວ່າຢູ່ນີ້ກໍຈະເປັນນ້ຳກໍຫຼາຍນະ ແລະ ຈະມີປາດ້ວຍນະທຸກຄົນ. ຫ້ວຍນີ້ມັນໄຫຼຈົນຮອດ ມັນຕິດຢູ່ເຊໂປນເລີຍໄດ໋. ມື້ຄືນນີ້ເຮົາກໍກັບແຕ່ພຸ້ນຮອດນີ້ກໍປະມານ 11 ໂມງນະທຸກຄົນ. ເຮົາຄິດວ່າຈະກັບຮອດເຮືອນເລີຍ ແຕ່ວ່າເມື່ອຍແດ່ ກໍເລີຍເຮົາພັກຜ່ອນຢູ່ນີ້. ແມ່ນບ່ອນພັກເຮົາກໍແມ່ນເຮົານອນຢູ່ເທິງຫັ້ນ. ຄິດວ່າຢາກຈະນອນຢູ່ນີ້ແດ່ ແຕ່ເນື່ອງຈາກວ່າບໍ່ມີບ່ອນທີ່ເຮົາຕ້ອງນອນ. ມື້ຄືນນີ້ຄຽດຫຼາຍເລີຍນະທຸກຄົນ ຫ້ວຍອັນນີ້ນະ. ແຕ່ວ່າເຮົາໄປຜິດທາງນະ ຜິດທາງ ກໍເລີຍເຮົາໄດ້ຄຽດບໍ່ຫຼາຍ ເພາະວ່າເບື້ອງນັ້ນນ້ຳມັນບໍ່ຄ່ອຍມີ ກໍຄືຢູ່ຫ້ວຍປົງນະ. ຖ້າເຮົາລົງຕ່ຳຫ້ວຍຕະກືນີ້ກໍ ໂອ້ຍ ເຮົາໄດ້ຄຽດຫຼາຍເລີຍໄດ໋. ກໍຄຽດຮອດແດ່ ເຮົາກໍບໍ່ຮູ້ວ່າຄຽດຮອດແມ່ນພາສາພີ່ນ້ອງເອີ້ນວ່າຫຍັງນະ. ທ້ອງຟ້າກະສະຫວ່າງສົດໃສ ບໍ່ໄດ້ຝົນຕົກເດ້. ນັບ 3 ມື້ທີ່ເຮົານອນປ່ານີ້ບໍ່ໄດ້ຝົນຕົກເລີຍ ສະຫວ່າງຕະຫຼອດເລີຍນະທຸກຄົນ. ນີ້ ນ້ຳອັນນີ້ ໂອ້ໂຫ ນ້ຳນີ້ໃສຂະໜາດເລີຍທຸກຄົນເອີຍ. ປາທີ່ອັນມີຢູ່ໃນຫ້ວຍນີ້ກໍຈະເປັນປາກັງ ແລະ ປາຊິວ ປານ້ອຍໆຫັ້ນນະ ມີແຕ່ສອງສາມຊະນິດປະມານນັ້ນ. ຂຶ້ນໄປເບິ່ງທີ່ພັກຂອງເຮົາຢູ່ເທິງຫັ້ນ. ຢູ່ນີ້ຫັ້ນ ບ່າວຄິດຍັງເຂົ້າປ່າເດ້ ສົມກັບຊື່ຂອງຊ່ອງເພິ່ນ ບ່າວຄິດເຂົ້າປ່າ ກັບເພິ່ນກະແຕ່ເຊົ້າເລີຍທຸກຄົນ ແຕ່ຍັງມືດໆ ເພິ່ນກະເຂົ້າປ່າເລີຍ ໄປຫາອາຫານການກິນນະ ໄປຕໍ່ໄກ່ຕໍ່ຂຽດ. ຍັງແຕ່ບ່າວຄົມບໍ່? ບ່າວຄິດຍັງບໍ່ທັນມາບໍ່? ມາແລ້ວບໍ່ ບ່າວຄິດຫະ? ຍັງ. ປ້າ ເຮົາເກັບມ້ຽນໝົດເລີຍເຄື່ອງ. ໂອ້ໂຫ ເກັບມ້ຽນໝົດເລີຍເນາະ. ຖ້າລາວມາແລ້ວປຸບກັບເລີຍເດ້. ໂອ້ໂຫ ນີ້ແມ່ນຈຸດທີ່ເຮົານອນຄືນນີ້ໄດ໋. ອັນນີ້ກໍເປັນເສັ້ນທາງກັບບ້ານເລີຍນີ້ ແຕ່ເຮົານອນຂວາງເສັ້ນທາງເລີຍທຸກຄົນ. ອັນນີ້ພາກນີ້ກໍເປັນຂອງບ່າວຄິດ ພາກນີ້ກໍຈະເປັນຂອງບ່າວຄົມນີ້. ແຕ່ວ່າອູ່ຂອງເຂົາເຈົ້າ ເຂົາເຈົ້າກໍເກັບມ້ຽນໝົດແລ້ວນີ້. ແຕ່ຍັງຂອງເຮົານະ. ວ້າຍ ຝັນຫຍັງລະມື້ນີ້? ຄືນນີ້ຝັນຫຍັງ? ມີຄວາມຝັນຢູ່ບໍ່? ຝັນຊົ່ວຂະໜາດເລີຍ. ໂອ້ ຝັນບໍ່ດີວ່າຊັ້ນ. ຝັນແນວໃດ? ຝັນຮ້າຍ. ຝັນແນວໃດຝັນ? ໂອ້ຍ ເຮົາຫັ້ນຝັນຕອນນັ້ນປະມານຢາກແຈ້ງໆ ເຮົາເຫັນວ່າສອງຄົນເດີນແຕ່ພຸ້ນແຫຼະ ເພິ່ນວ່າ ໂອ້ ພວກນີ້ເຮັດຫຍັງຢູ່ນີ້? ຄືວ່ານອນຂ້າງທາງເລີຍ ວ່ານັ້ນນະ. ເພາະຢາກມືນຕາເບິ່ງປະ ມືນບໍ່ໄດ້. ແລະຂ້ອຍຄິດວ່າເຈົ້າເຫັນຢູ່ ແຕ່ວ່າເຈົ້າລົງໄປພຸ້ນເລີຍນະ. ເຮົາຝັນຄືຢາກແຈ້ງໆນະ ເຮົາກໍຢາກຕື່ນແຫຼະ. ຝັນໄດ້ຍິນສຽງສອງຄົນ. ໂອ້. ແລະພວກນັ້ນກໍນຸ່ງເສື້ອສີແດງ. ໂອ້ ຂົນລຸກເລີຍທຸກຄົນ. ອີ່ຫຼີໃດ ເຮົາຝັນ. ຂົນລຸກເລີຍນີ້. ແຕ່ວ່າເຮົາມືນຕາມືນບໍ່ໄດ້ ແຕ່ວ່າພວກເພິ່ນຫັ້ນໄປທາງນັ້ນບໍ ຫຼືບໍ່ຮູ້. ບາດນີ້ຊິເລົ່າໃຫ້ຟັງເນາະ. ເພາະວ່າຢູ່ປ່າແຫ່ງນີ້ມີຄົນຕາຍ. ຄືຢູ່ນ້ຳຫ້ວຍເມື່ອກີ້ ຖ້າລົງລຸ່ມ. ໂອ້ ເມື່ອກີ້ມັນມີຜູ້ຍິງຄົນໜຶ່ງ ອັນນີ້ເວົ້າຄວາມຈິງ ຖ້າບໍ່ເຊື່ອ. ໂອ້ຍ ເຮົາຂົນລຸກເລີຍໄດ໋ນີ້. ເມື່ອຖາມຄົນຢູ່ບ້ານເນາະ. ເມື່ອກີ້ມີຄົນໜຶ່ງ ແລ້ວກະເສືອເດ້ ຕອນຊ່ວງສະໄໝສົງຄາມ ແລ້ວກະມີເສືອໂຕໜຶ່ງ ໂຕບັກໃຫຍ່ ແລ້ວມັນກັດຜູ້ຍິງ. ມັນລາກຕັ້ງແຕ່ນີ້ໄປ ມັນລາກ. ໂອ້ໂຫ. ລາກມັນໄປປະຢູ່ຫີນ ຢູ່ໂງ່ນຫີນຢູ່ພຸ້ນນະ. ໂງ່ນຫີນໂຕເຮົາຢຽບຫັ້ນນະ? ເອີ ກໍບ່ອນແຄມເຂົາ ແຄມເກົ່າເຂົາຫັ້ນນະ. ໂອ້ ໂງ່ນຫີນໂຕນັ້ນ ມັນປະຢູ່ຫັ້ນ. ມັນເປັນແມ່ຍິງ ແຕ່ບໍ່ຮູ້ໜ້າຈະເປັນພີ່ນ້ອງເຮົາບໍ່ ຫຼືວ່າ ອັນນີ້ຂ້ອຍລືມເນາະ ແຕ່ວ່າອັນນີ້ຄວາມຈິງ ແລະເຂົາເອົາຍິງຜູ້ນັ້ນ ແລ້ວເຂົາໄປຝັງໃກ້ໆຢູ່ພຸ້ນບໍ ຫຼືວ່າຢູ່ເທິງ ເຂົາໄປຝັງ ໃນບໍລິເວນນີ້ເລີຍ. ແຖວນີ້ ແຖວນີ້ມີຄົນຕາຍ. ສະແດງຢ້ານວ່າວິນຍານພວກນັ້ນບໍ ທີ່ເຮົາຝັນຄືນນີ້. ແນ່ເນາະ ເພາະວ່າເຮົານອນໃກ້ໆຕົ້ນໄຮເດ້ ໝາກໄຮ. ໃຊ່. ອັນນີ້ ໃຊ່ລະໄຮ ກົກໄຮພຸ້ນບໍ? ກົກມັນສູງໆຫັ້ນ. ຕົ້ນສູງ ມັນມີກົກໄຮ. ໂອ້. ຕາມຄວາມເຊື່ອຂອງຊົນເຜົ່າກະໂດ ຖ້າບ່ອນໃດມີຕົ້ນໄມ້ໃຫຍ່ ແລ້ວກໍມີໝາກໄຮນີ້ ເຫຼົ່າວິນຍານມັນຢູ່ ຫຼືວ່າຜີມັນຢູ່ເດ້. ນັ້ນເນາະ. ເອີ ເຂົາບູຊາ. ໂອ້ໂຫ. ແຕ່ວ່າພວກເຮົາບໍ່ຢ້ານເນາະ ແລ້ວກໍນອນຂວາງທາງເພິ່ນເລີຍ. ໂອເຄ ເອົາ ອັນຢາກຖາມ ອັນຊິກິນເຂົ້າບໍ່ມື້ນີ້? ເຮັດອາຫານບໍ່ ຫຼືວ່າ? ກະມັນກະເທີນນະ ເພາະວ່າເຮົາເມືອກໍປະມານຊົ່ວໂມງໜຶ່ງ ຫຼືວ່າຊົ່ວໂມງປາຍກໍຮອດບ້ານ ເຮົາກໍເມືອເລີຍ. ໂອ້. ຫິວເດ້ນີ້ ແຕ່ມື້ຄືນນີ້ເຮົາບໍ່ໄດ້ກິນເຂົ້າ. ເມືອນີ້ໄວກວ່າເຮົາຂຶ້ນເນາະ ເພາະວ່າເມືອຫັ້ນເສັ້ນທາງມັນລົງ ແລ້ວຂຶ້ນມັນເສັ້ນທາງເຮົາຂຶ້ນຄອຍມັນເມື່ອຍ. ແມ່ນ. ກໍເລີຍເຮົາບໍ່ໄດ້ກິນເຂົ້າເນາະ. ແມ່ນ. ກະອາຫານ ເຂົ້າຂອງເຮົາກໍຍັງເຫຼືອ ເອີ ຍັງເຫຼືອອັນນີ້ເນາະ ອັນນີ້ເຂົ້າຂອງເຮົາ. ນີ້ແຫຼະທຸກຄົນ ຖ້າເຮົາຢູ່ຕໍ່ນີ້ ສະບຽງອາຫານຂອງເຮົາກໍບໍ່ພໍເດ້ ຍັງແຕ່ອັນ ຖ້າເຮົາໃສ່ເປັນປ່ອງນີ້ກໍຍັງປ່ອງໜຶ່ງໄດ໋ ປ່ອງນົມຫັ້ນແຫຼະ ມັນກໍຍັງປ່ອງໜຶ່ງ ພໍທີ່ເຮົາເຮັດເຂົ້າປຽກໄດ້. ແຕ່ວ່າໜ້າຈະບໍ່ເຮັດເຂົ້າປຽກ ເພາະວ່າການກັບ ເວລາຂຶ້ນເວລາກັບນີ້ມັນໄວກວ່າ ຂຶ້ນມັນຊ້າກວ່າ ກັບໄວກວ່າ ກໍເລີຍເຮົາບໍ່ໄດ້ເຮັດອາຫານການກິນຫຍັງ. ມີແຕ່ວ່າດຽວນີ້ຖ້າບ່າວຄິດເຂົ້າປ່າ ເພິ່ນເຂົ້າປ່າແຕ່ເຊົ້າ ສົມກັບຊື່ຂອງຊ່ອງເພິ່ນເລີຍ. ເຮົາສອງຄົນນີ້ກໍສົມກັບຊື່ຂອງເຮົາສອງຄົນ ກະຄົນດອຍກັບເຜົ່າກະໂດ ກະມີແຕ່ຢາກນອນເດິກຕື່ນສວຍນະ ແບບນັ້ນນະ. ແຕ່ເພິ່ນຫັ້ນເຂົ້າປ່າແຕ່ເຊົ້າ ແຕ່ວ່າດຽວນີ້ເພິ່ນຍັງບໍ່ທັນມານະທຸກຄົນ. ໄປຕອກໄກ່ ໄປຕອກກະຮອກປະມານນັ້ນນະ. ເຮົາຈະໄດ້ຍິນສຽງໄກ່ປ່າທາງພຸ້ນ ແຕ່ວ່າດຽວນີ້ຫັ້ນສຽງໄກ່ປ່າບໍ່ເຫັນແລ້ວ ຢ້ານວ່າຫັ້ນເພິ່ນໄດ້ຈັດການລຽບຮ້ອຍແລ້ວ ຍັງບໍ່ຮູ້ນະ. ນີ້ ສຳພໍເຮົາໄດ້ຝັນຮ້າຍໆແດ່ນະທຸກຄົນ. ກໍປະມານນີ້ແຫຼະ ຄືບ່າວຄົມເລົ່າເວົ້າໃຫ້ສູ່ຟັງຫັ້ນ ກໍເປັນຕາຢ້ານເດ້. ແຕ່ວ່າເຂົາເຈົ້າສອງຄົນນີ້ບໍ່ຢ້ານດອກ ເຂົາເຈົ້າເປັນຄົນກ້າຫານ ແຕ່ເຮົາກະກ້າຫານເຄິ່ງໜຶ່ງ ບໍ່ກ້າຫານເຄິ່ງໜຶ່ງ ປະມານ 50-50 ປະມານນັ້ນແຫຼະ. ເຮົານອນຜູ້ດຽວກໍບໍ່ກ້າເດ້. ເຮົາວ່າຊິລໍຖ້າບ່າວຄິດ ແລະ ອັນເຮົາຊິກັບເລີຍນະທຸກຄົນ ແຕ່ວ່າດຽວນີ້ຫັ້ນ ເຮົາລໍຖ້າເນາະ ໄດ້ເພິ່ນກະດົນໆບໍ່ເຫັນມານະ ກໍເລີຍດຽວນີ້ກະຫິວເຂົ້າແລ້ວທຸກຄົນ. ເຮົາກະຄິດວ່າຊິເຮັດອາຫານເລີຍ ຖ້າເພິ່ນກັບແລ້ວ ກິນເຂົ້າລຽບຮ້ອຍກໍກັບບ້ານນະ. ຖຽງສົມຄວນຕາຍແລ້ວ. ລ້າງມັນ ຍັງ ກຳລັງລ້າງຢູ່. ເກັບເຫຍື່ອກິນ. ປີດເບິ່ງ ເປີດເບິ່ງ ໄດ້ບໍ່? ເປີດໃຫ້ແດ່. ບໍ່ຕ້ອງຢ້ານນະ. ໂອ້ ໂອ້ໂຫ ໂອ້. ຕັ້ງນ້ຳ. ພໍດີລະບອກເດີ. ໂອເຄ. ພໍດີບໍ່? ຍັງ. ພໍດີບໍ່? ຍັງ. ພໍດີບໍ່? ເອີ. ໂອ້ ໃສ່ໃນນີ້ເລີຍເນາະ ຕຳຄົນດອຍ. ອັນນີ້ແຫຼະເຂົ້າປຽກ. ເອົາ ມາເລີຍ. ໂອ້ ນີ້ ເປັນໄດ ໄດ້ບໍ່? ໄວ້ຈັກໂຕເລີຍ. ນີ້ຈະເປັນຂຽດ. ນີ້ກໍຢ້ຳອີກຄັ້ງ ອັນນີ້ກໍຈະເປັນອາຫານ ງົບສະບຽງອາຫານຂອງເຮົາບໍ່ພໍນະທຸກຄົນ. ເຮົາກໍຈະໃສ່ອັນນີ້ແຫຼະທຸກຄົນ ເປັນເຂົ້າສານ ອາຫານແຫ້ງ ມາເຮັດເຂົ້າປຽກ. ອັນນີ້ກໍປະມານປ່ອງໜຶ່ງນະ ແຕ່ວ່າພໍກິນສາມຄົນສີ່ຄົນໄດ້. ເອົາ ທຸກຄົນ ດຽວນີ້ເປັນຂັ້ນຕອນທີ່ເຮົາເຂົ້າສູ່ການຮັບປະທານອາຫານນຳກັນນະ. ອາດຈະເປັນເຂົ້າປຽກນີ້ແຫຼະທຸກຄົນເອີຍ ນີ້ ເຂົ້າປຽກຂຽດໄດ້ເຮົາເຮັດນະ. ແລ້ວກິນເຂົ້າຈັກໜ້ອຍ ເຮົາກະ ທີມງານຂອງເຮົາກະຈະເດີນທາງກັບແລ້ວທຸກຄົນ ເພາະວ່າແຕ່ນີ້ໄປຫາບ້ານຂອງເຮົາກະປະມານນະ ຈັກຫຼັກ ປະມານ 5 ຫຼັກເນາະ ເຖິງຈະຮອດ. ແຕ່ວ່າເສັ້ນທາງກະມັນໄວແດ່ ເພາະວ່າເຮົາລົງເດ້ ບໍ່ແມ່ນເຮົາບໍ່ໄດ້ຂຶ້ນຄ່ອຍນະທຸກຄົນ ມັນກະເລີຍໄວກວ່າທີ່ເຮົາຂຶ້ນໄດ໋. ເອົາ ມາກິນນຳກັນ. ແກງອາກລາກບໍ່ ເຂົາເອີ້ນອັນນີ້? ແກງອາກລາກ ພາສາເຮົາເອີ້ນວ່າດຸຍນີ້ໄດ໋. ອັນນີ້ເປັນພາສາເຜົ່າກະໂດ ເອີ້ນວ່າດຸຍເດີທຸກຄົນ. ຖ້າຜູ້ໃດອັນມາທ່ຽວຢູ່ທີ່ເມືອງສະໝວຍຫັ້ນນະ ຖ້າວ່າຢາກກິນເຂົ້າປຽກນີ້ເອີ້ນວ່າ ເຮັດດຸຍ ເຮັດດຸຍ ເຂົາເຈົ້າຮູ້ໂລດ ດຸຍນີ້. ອັນນີ້ເປັນພາສາທ້ອງຖິ່ນເຮົາເອີ້ນໄດ໋ ເປັນພາສາເຜົ່າກະໂດ. ໝົດທີ່ເມືອງສະໝວຍເຂົາເຈົ້າຮູ້ໝົດແຫຼະ ດຸຍນີ້. ແມ່ນແຫຼະ. ກິນເຂົ້າກໍສຳເລັດຮຽບຮ້ອຍ ນີ້ ກ້ຽງອາກລາກເລີຍ. ເຮົາກິນ ສອງຄົນນີ້ກິນຫຼາຍຂະໜາດເລີຍເດ້ທຸກຄົນ ເຫຼືອແຕ່ບ່າວເຕີມກິນ. ແຊບບໍ່? ຈົນປາກບໍ່ໄດ້ເລີຍ. ແນວໃດ ແຊບບໍ່? ສຸດຍອດ ເຈົ້າເຮັດ. ແນວນັ້ນຊິບໍ່? ເອົາ ທຸກຄົນ ເຮົາກິນເຂົ້າກໍສຳເລັດຮຽບຮ້ອຍ. ດຽວນີ້ເຮົາກໍກຳລັງຢາກກຽມຕົວເກັບເຄື່ອງເກັບຂອງ ແລະ ເດີນທາງກັບບ້ານນະທຸກຄົນນະ. ແລະ ເຮົາກໍຢາກອັບເດດເສັ້ນທາງໃຫ້ FC ໄດ້ເບິ່ງໄດ້ຊົມ ເສັ້ນທາງທີ່ເຮົາຂຶ້ນເຮົາລົງ ເວລາເຮົາຂຶ້ນພູລົງພູນະ ກະຍາກສ່ຳໃດໂຫດສ່ຳໃດນະທຸກຄົນ. ກໍເລີຍເຮົາກໍຢາກໃຫ້ທຸກຄົນກະໄປຮັບເບິ່ງຮັບຊົມນຳກັນເລີຍ. ໂອເຄ ໄປທຸກຄົນ. ນີ້ເປັນເສັ້ນທາງທີ່ອອກໄປ. ຮ້ອນດີເວີຍ. ນຕະລາຍສຸດເລີຍ ເສັ້ນທາງນີ້ນະ. ໂອ້ ອັນນີ້ຈະມີຄັນໄດເດ້ ເຮົາໄປຕາມນີ້ແຫຼະ ຖ້າບໍ່ມີຄັນໄດນີ້ ເຮົາເອົາໄປບໍ່ລອດເລີຍ. ໂອເຄ ເອົາ ຄ່ອຍໆເດີທຸກຄົນເດີ. ໂອ້ຍ ກ້າລົງບໍ່? ໂອ້ຍ ເປັນຕາຢ້ານແຮງເວີຍ. ນີ້ແຫຼະ ເສັ້ນທາງນີ້ໂຫດຂະໜາດເລີຍ. ເບິ່ງ ບ່າວຄິດລົງດີໆເດີ ຄ່ອຍໆເດີ ຄ່ອຍໆເດີ. ເສັ້ນທາງມັນຫັກແຫຼະທຸກຄົນເອີຍ. ໂອ້ ອັນຕະລາຍເວີຍ. ເອີຍ ອີຫຍັງ ຫັກບໍ່? ເກືອບ ເກືອບ ເກືອບເວີຍ. ໂອ້ໂຫ ຕອນນັ້ນມັນຫັກແຫຼະ. ເອີຍ ອ້າວ ໂທ້ ທຸກຄົນ ເສັ້ນທາງ ອັນນີ້ ຫີນອັນນີ້ກໍເປັນຕາຢ້ານໃດ໋ ຫີນອັນນີ້ ມັກອັນຈະເຈື່ອນລົງມາໃດ໋ ຫີນນີ້ນະທຸກຄົນ. ນີ້ ຍັງບໍ່ແລ້ວເທື່ອ. ເອົາ ລົງກ່ອນ ເຮົາລົງກ່ອນເບິ່ງ. ນີ້ ໂອ້ໂຫ ຂະໜາດນັ້ນເລີຍນະທຸກຄົນນະ. ນີ້ ປາດໂທ້ ເປັນຕາຢ້ານນະທຸກຄົນເອີຍ. ປາດ ເປັນຕາຢ້ານແຮງເລີຍ. ໂອ້ໂຫ ເສັ້ນທາງຕອນເຮົາຂຶ້ນ ຕອນຄ່ຳໆຫັ້ນ ກໍເປັນເສັ້ນທາງອັນນີ້ແຫຼະທຸກຄົນ ເຮົາຂຶ້ນໄດ້. ນີ້ ພຸ້ນ ທາງນີ້ແຫຼະ. ຖ້າເຮົາໄປບໍ່ດີນີ້ ເຮົາບໍ່ລະມັດລະວັງນີ້ ອັນຕະລາຍເຖິງຂັ້ນຮອດຊີວິດແລ້ວເດ້ທຸກຄົນ. ເອົາ ທຸກຄົນ ອັນນີ້ຈະເປັນເສັ້ນທາງເດີທຸກຄົນເດີ ເສັ້ນທາງເວລາທີ່ຊາວບ້ານຂຶ້ນພູໄປຫາອາຫານການກິນນະ ກະເຂົາເຈົ້າຂຶ້ນຕາມເສັ້ນທາງນີ້ແຫຼະທຸກຄົນ. ເສັ້ນທາງຂຶ້ນພູກໍບໍ່ແມ່ນຄືເຂດທົ່ງພຽງໃດ ເຂດສະຫວັນນະເຂດບໍ່ ສາລະວັນຫັ້ນ ພູແຖວສາລະວັນ ຫຼືວ່າສະຫວັນນະເຂດ ມັນຈະຕ່ຳ ແຕ່ພູອັນນີ້ມັນສູງອີ່ຫຼີໃດ ເຖິງເສັ້ນທາງກໍມັນໂຫດແດ່ນະທຸກຄົນ. ຖ້າເວລາເຮົາເດີນແບບວ່າບໍ່ລະມັດລະວັງນີ້ ປາດໂທ້ ອັນຕະລາຍສຸດໆເລີຍນະ. ລົດນີ້ແຮງກະແຕັກໃສ່ກັນບໍ່ໄດ້ເລີຍນະ. ກະໂອເຄທຸກຄົນ ເຮົາໄດ້ອັບເດດເສັ້ນທາງໃຫ້ທຸກຄົນໄດ້ເບິ່ງໄດ້ເຫັນ ກະປະມານນີ້ແຫຼະທຸກຄົນ. ກະຍັງຍາວເຕີບນະທຸກຄົນ ແຕ່ວ່າເຮົາກະຢາກກັບ ເພາະວ່າດຽວນີ້ກະປະມານ 2-3 ໂມງແລ້ວ. ຖ້າເຮົາກະຍັງອັບເດດເສັ້ນທາງຢູ່ ກະຢ້ານວ່າຮອດເຮືອນກະມັນຄ່ຳນະ ແລະເຮົາກະຍັງຕ້ອງເດີນອີກກັບຢູ່ບ້ານເຮົານະ. ກໍເລີຍເຮົາກະ ແລະອີກຢ່າງເຮົາກະ ຖ້າເຮົາບໍ່ລະມັດລະວັງນີ້ ອາດຈະອັນຕະລາຍເຖິງຊີວິດເລີຍ. ກະເຮົາກໍຂໍໂທດພີ່ນ້ອງຫຼາຍໆ ເຮົາກະຢາກເດີນທາງດ້ວຍຄວາມລະມັດລະວັງນະທຸກຄົນ ແລະເຮົາກະຢາກປິດຄລິບ ກະສ່ຳນີ້ແຫຼະ. ມີແຕ່ຝາກໃຫ້ພີ່ນ້ອງກະຢ່າລືມກົດໄລ ກົດແຊ ແລະກົດຕິດຕາມ ແລະເປັນກຳລັງໃຈແກ່ບ່າວເຕີມແດ່ເດີ ເພື່ອບ່າວເຕີມມີກຳລັງໃຈໃນການອັບເດດຄລິບໃໝ່ໆ. ເອົາ ທຸກຄົນ ລາກ່ອນ ໄວ້ເຈີ EP ຕໍ່ໄປ ບາຍບາຍ.